ສະບາຍດີ ສະບາຍດີທຸກໆຄົນເນາະ, ມື້ນີ້ກໍຄືມາເຈີກັບນິງອີກແລ້ວ. ສຽງຄືຕື່ນເຕັ້ນເນາະ, ແຕ່ຄວາມຈິງກໍຕື່ນເຕັ້ນແທ້ໆ ເພາະວ່າດົນແລ້ວທີ່ເຮົາບໍ່ໄດ້ມາໂອ້ລົມກັນແບບນີ້ເນາະ. ມື້ນີ້ກໍຄືນິງຈະມາເວົ້າໃຫ້ຟັງວ່າໃນເລື່ອງຂອງ ມີສິ່ງໜຶ່ງເນາະທີ່ມີບົດບາດສຳຄັນທີ່ສຸດກັບຮ່າງກາຍຂອງຜູ້ຍິງເຮົາທຸກຄົນນັ້ນເອງ, ກໍຄືການທີ່ເຮົາເປັນປະຈຳເດືອນ. ຫຼາຍໆຄົນຖາມວ່າ ເລື່ອງຂອງປະຈຳເດືອນກັບລົງຂາວນະ ມັນກ່ຽວພັນ ມັນກ່ຽວເນື່ອງກັນຫຼືບໍ່ເນາະ? ແຕ່ມື້ນີ້ລະນິງຈະໃຫ້ຄຳຕອບທຸກຄົນນະ ຄວາມຈິງແລ້ວມັນກ່ຽວຫຼືບໍ່ນັ້ນເອງ. ມັນເປັນສິ່ງທີ່ກ່ຽວເນື່ອງກັນທີ່ສຸດທຸກຄົນ, ມັນກໍຄືເອື້ອຍກັບນ້ອງທີ່ແບບມັນຈະຕ້ອງໄດ້ໄປນຳກັນຫັ້ນແຫຼະ. ການທີ່ປະຈຳເດືອນເຮົາມາໜ້ອຍ ເກີດຈາກສາເຫດທີ່ວ່າ ເອີ້ນວ່າປະຈຳເດືອນເຮົາມາໜ້ອຍເນາະ ແລ້ວມັນຈະໄປຕົກຄ້າງຢູ່ໃນຊ່ອງຄອດເຮົານັ້ນເອງ. ເມື່ອວ່າມັນກາຍຮອບເດືອນໄປແລ້ວ ມັນບໍ່ເປັນສີແດງ ມັນຈະກາຍເປັນສີຂາວ ເຮົາເອີ້ນກັນວ່າຕົກຂາວນັ້ນເອງ. ແລ້ວອາການຕົກຂາວນີ້ເນາະ ມັນຈະຂັບອອກມາເປັນສີຂາວ. ເມື່ອມັນຂັບອອກມາເປັນສີຂາວແລ້ວປຸບເນາະ ຖ້າຫາກເຮົາປະເອົາໄວ້ດົນ ມັນຈະກາຍເປັນການຕິດເຊື້ອລາໃນຊ່ອງຄອດ. ອັນນີ້ກໍຄືໄພຮ້າຍໄກໂຕອັນໜຶ່ງ. ມັນຈະເປັນໄພຮ້າຍໄກໂຕຂອງຜູ້ຍິງທຸກໆຄົນເນາະ, ເຊິ່ງຜູ້ຍິງທຸກໆຄົນຈຳເປັນທີ່ຈະຕ້ອງໄດ້ ເອີ້ນວ່າ ຈຳເປັນທີ່ຈະຕ້ອງໄດ້ດູແລບົວລະບັດຮັກສາດີໆ. ເອີ້ນວ່າ ອາດຈະແບບຄ້າຍໆກັບວ່າມັນຈະເປັນສິ່ງທີ່ລະອຽດອ່ອນທີ່ສຸດທີ່ວ່າບໍ່ມີໃຜເຂົ້າໃຈ ຍົກເວັ້ນສະເພາະຜູ້ຍິງເນາະ. ມື້ນີ້ນິງກໍເລີຍວ່າມີອາຫານເສີມດີໆ ກໍຄືຊາເລນຊາເນາະ, ຢາປັບຮໍໂມນຜູ້ຍິງ. ສາເຫດທີ່ນິງວ່າມາເກີດຈາກການທີ່ຮໍໂມນມັນຜິດປົກກະຕິ, ດັ່ງນັ້ນເຮົາຕ້ອງກິນເພີ່ມຮໍໂມນເຂົ້າໄປ. ເມື່ອຮໍໂມນໃນຮ່າງກາຍເຮົາດີ ແຂງແຮງດີ ມັນຈະເຮັດໃຫ້ຮ່າງກາຍ ແລະ ສຸຂະພາບພາຍນອກດີຕາມ. ຫຼາຍຄົນກໍສົງໄສເນາະວ່າເປັນຫຍັງເອື້ອຍກັບແມ່ເຮົາຈຶ່ງມີ ເອີ້ນວ່າພາວະປະຈຳເດືອນ ແລ້ວກໍບໍ່ລົງຂາວ. ເອີ້ນວ່າພາຍໃນຜູ້ຍິງປົກກະຕິ ແຕ່ເຮົາພັດຜິດປົກກະຕິຄົນດຽວ. ນັ້ນເກີດມາຈາກການທີ່ຮໍໂມນໃນຮ່າງກາຍ ເອີ້ນວ່າມີຮໍໂມນເພດຍິງໜ້ອຍເກີນໄປ. ເຮົາສາມາດກິນແລ້ວກໍເຕີມເຂົ້າໄປເນາະ. ນິງຂໍແນະນຳໂຕນີ້ ຊາເລນຊາ ອາຫານເສີມປັບຮໍໂມນເນາະ. ກໍຄືໃນໜຶ່ງກ່ອງນີ້ນະ ຈະເປັນແຄບຊູນ ມີເຖິງ 10 ເມັດ ສາມາດກິນໄດ້ 10 ວັນເນາະ. ແລະ ໂຕນີ້ເນາະ ແມ່ນວ່າມີລາຄາພຽງ 110,000 ກີບເທົ່ານັ້ນ, ເປັນລາຄາທີ່ສາມາດຈັບຕ້ອງໄດ້. ແມ່ນແລ້ວທຸກຄົນ, ຖືກແລ້ວກໍດີ ມີຢູ່ຈິງເນາະ, ເປັນລາຄາທີ່ສາມາດຈັບຕ້ອງໄດ້, ເປັນລາຄາງາມໆ ໜ້າຮັກ ໜ້າຮັກ ປະຢັດສຳລັບສາວນັກສຶກສາ ຫຼື ທຸກໆຄົນສາມາດກິນໄດ້ເນາະ. ສຳລັບໂຕນີ້ນິງບໍ່ຂໍກາຣັນຕີຈາກຄົນອື່ນເນາະ, ນິງຂໍກາຣັນຕີຈາກໂຕນິງເອງ. ໂຕນິງເອງເປັນຄົນກິນ ແລ້ວກໍເປັນຄົນທີ່ພິສູດລອງມາລຽບຮ້ອຍວ່າມັນດີ ຈຶ່ງເອົາມາເຜີຍແຜ່ຕໍ່ເນາະ. ນິງຊວນສາວໆທຸກຄົນເນາະ ມາປົດລັອກຕົວເອງອອກຈາກການທີ່ເປັນມະນຸດເມັນຜູ້ຮ້ອນແຮງໃນວັນແດງເດືອດ ແລະ ທີ່ສຳຄັນຄືເປັນລົງຂາວນອງຊາວມີກິນທີ່ແບບມັນບໍ່ພຶງປະສົງເລີຍນະຈ໊ະ.